ສະບາຍດີທຸກຄົນ, ມື້ນີ້ເຮົາຈະມາຣີວິວເຊເວັ່ນສາຂາແລກຂອງຫຼວງພະບາງ, ລົດຈອດເຕັມເລີຍທຸກຄົນ. ໂອເຄເນາະ, ຍ່າງເຂົ້າມາທາງໃນກະຮູ້ສຶກວ່າມີຄົນຫຼາຍຢູ່ໃດ໋. ມື້ນີ້ເຮົາມາປະມານ 5 ໂມງແລງເນາະທຸກຄົນ. ແລ້ວເຮົາຊິໄປຈຸດຊິກເນເຈີຂອງຮ້ານເຮົາເນາະ. ແຖວນີ້ຫັ້ນກະແມ່ນຂາຍເຄື່ອງທົ່ວໄປ ຄືຮ້ານຄ້າທົ່ວໄປເລີຍ. ແຕ່ວ່າເຮົາຕ້ອງມາໂຕນີ້ເນາະ, ບ່ອນເພິ່ນຂາຍສະເລີປີ້ເນາະ. ຮູ້ສຶກວ່າມີເດັກນ້ອຍຕໍ່ແຖວຊື້ຫຼາຍແຮງເນາະ, ຈຸດນີ້ເນາະທຸກຄົນ. ເຫັນເນາະ, ອາໂດ ຍິ້ມໃສ່ວ່າ ມີກາເຟຕ່າງໆເນາະທຸກຄົນເນາະ, ຢູ່ນີ້ເນາະ. ກາເຟ ຊາຕ່າງໆ. ກໍຕໍ່ໄປກໍແມ່ນຈຸດຂາຍເຄື່ອງແປຮູບເນາະທຸກຄົນ, ປະເພດໄສ້ກອກຕ່າງໆຂອງຊີພີ ຮ້ານເຊເວັ່ນນີ້ເນາະ. ຫຼັງຈາກນັ້ນກໍລາຄາກໍໂອເຄຢູ່ທຸກຄົນເນາະ, ບໍ່ແພງຫຼາຍ ແລ້ວກໍບໍ່ຖືກຫຼາຍເນາະ. ລາຄາສົມເຫດສົມຜົນຢູ່ທຸກຄົນ. ຍ່າງເລາະໄປ ໂອ້ ຮູ້ສຶກວ່າເຫັນ ໂອ້ ອັນນີ້ກໍແມ່ນຈຸດໄລ່ເງິນທຸກຄົນເນາະ, ໄລ່ເງິນ ມີຂະໜົມຈີບ ຊາລາເປົາ. ຂ້ອຍກໍຊື້ໄສ້ກອກຍາວໆໂຕນີ້ອັນໜຶ່ງເນາະທຸກຄົນເນາະ, ແຊບຫຼາຍ ແຊບຫຼາຍ.